ທີມງານເມຍແພງ ບໍ່ເຄີຍໃຫ້ຜິດຫວັງ. ໃຫຍ່ນ້ອຍປົນກັນນະ ຕົວໂຟມຕົວນັ້ນ. ໂອ້ ເຍີະແຍະປານນີ້ເພິ່ນວ່າ. ເອີຍ ລ້ຽງໃຫ້ ເພື່ອໃຫ້ອັນ ທຸກທ່ານສາມາດຊົມໄດ້ແບບເຖິງໃຈ. ຕອນນີ້ກຳລັງຂີ່ເຮືອໄປ ກັບຕັນທີມເຮົາແມ່ນອາລຸກະຕະ ສ່ວນນາຍຫົວນີ້ແມ່ນຈາມອງ. ຂີ່ເຮືອຂຶ້ນມາໃກ້ຊິຮອດທ່າດ່ານສະຫວັນນະເຂດ ຫຼືວ່າບ່ອນທີ່ຄົນມັກມາຫຼິ້ນ ມາທ່ຽວຍາມແລງຍາມເຊົ້າ ອອກກຳລັງກາຍແຄມຂອງສະຫວັນນະເຂດ ທາງດວນຂົວ. ກຳລັງຂີ່ເຮືອເລາະມາເລື້ອຍໆ ອາດຈະໃຊ້ເວລາຢູ່ຫຼາຍເຕີບ ເອົາວິວໃຫ້ບັນດາທ່ານໄດ້ຊົມພາບບັນຍາກາດຂອງແຄມຂອງສະຫວັນນະເຂດໄປນຳກັນ. ມີເຮືອຊ່ວງ ມັນຈະໄປຊ່ວງຢູ່ຄຳຊະໂນດ ມາຈອດກິນເຂົ້າທ່ຽງ. ນີ້ເປັນເຮືອປັກເກົ່າ ຊ່ວງບໍ່ໄດ້ແລ່ນແລ້ວຕອນນີ້. ໄປຈະແມ່ນພະຍານາກ ທີ່ທ່ານເຫັນແມ່ນພະຍານາກ. ວ່າວັນສິນຄົນຈະມາຂໍພອນກາບໄຫວ້ ເຊິ່ງມັດໂບແດງໆຫັ້ນ ເພິ່ນມາຂໍພອນແລ້ວເພິ່ນຈະມັດຜ້າສີແດງ. ຕໍ່ໄປກໍເປັນຫໍມະເຫສັກ ໜ້າວັດໃຫຍ່ໄຊຍະພູມ. ເອົາ ມາຮອດຈຸດໝາຍແລ້ວກໍເອົາເບັດລົງບັດນີ້ ຕັດຄລິບ. ລົງຄັນທີໜຶ່ງ ປ່ອຍສາຍ. ໂຕນີ້ນ້ຳຈະໄຫຼແຮງ ເຮົາໃສ່ຂົວຢູ່ປະມານ 3 ຫາ 4 ຂີດ ປານນັ້ນຍັງບໍ່ຢາກຢູ່. ລໍລຸ້ນນຳກັນບັນດາທ່ານ ເປັນແນວໃດ. ອ້າວ ຄັນທີສອງບັດນີ້ ໂຕນີ້ຄັນທີສອງ ໂຕນີ້ເຮົາຊິດຢູ່ກ້ອງຂົວຂ້າມນ້ຳຂອງ ສະຫວັນນະເຂດ ມຸກດາຫານ. ລອງເບິ່ງວ່າຊິໝານຫຼືບໍ່ໝານມື້ນີ້. ຄັນເບັດຈະໃສ່ຢູ່ຜູ້ໜຶ່ງສອງຄັນ ໂຕນີ້ແມ່ນເຮົາໃສ່ຄັນຕັນ ສ່ວນຫຼາຍຈະໃສ່ຄັນຕັນ ເພາະວ່ານ້ຳແຮງ. ສຳລັບສາຍແມ່ນຈະເປັນສາຍ PE 150 ປອນ ຫຼືວ່າເບີ 10 ຊັງຕີແມັດ 10 ມິນລີແມັດ ຄວາມໜາຂອງສາຍ. ຖ້າໃສ່ສາຍໃຫຍ່ ມັນຈະສູ້ກັບນ້ຳ. ເອົາ ລອງລຸ້ນ ລອງລຸ້ນນີ້ ໂຕແລກ ໂຕແລກຊິເປັນແນວໃດ? ລຸ້ນໄປນຳກັນເດີ. ອັນນີ້ຜູ້ຢູ່ກາງເອົາກ່ອນ. ຫຍັງບໍ່ວະ ບໍ່ແມ່ນແລ້ວ. ຕິດແທ້. ປາຢູ່ກ້ອງຂົວຈະແມ່ນຄັນຖືກເລີຍ ສ່ວນຫຼາຍມັນຈະເປັນປາໃຫຍ່. ບໍ່ສູ້ເວີຍ. ປາປຶງ ສ່ວນຫຼາຍຈະເປັນປາປຶງໂຕໃຫຍ່. ສູ້ຢູ່ ສາມສີ່ໂຕໂລ. ມາແລ້ວ ມາແລ້ວ. ຕົວດຽວ. ໃຊ່ ກໍພາກິນຮະ ພໍໄດ້ເກັບຢູ່. ມາຮອດທີ່ແລ້ວເບິ່ງ ສະຫຼຸບຜົນງານ ໂຕນີ້ ໂຕທີສອງ ແລະ ໂຕທີສອງ.